ພໍ່ແມ່ພີ່ນ້ອງ ເມື່ອນ້ອງເດຍໄດ້ຍິນຄຳຄຳນີ້ຈາກຄຸນຄູຝັ່ງລາວ ບອກວ່ານ້ຳຕາແທບໄຫຼ ເມື່ອໄດ້ຍິນໝໍໄທບອກກັບຄູລາວແບບນີ້. ໂອ້ຍ ກ່ອນອື່ນນ້ອງເດຍກໍຕ້ອງກາບຂໍອະນຸຍາດທາງເຈົ້າຂອງຊ່ອງເດີ ທີ່ຈະນຳຄລິບນີ້ມາຣີແອັກຊັນຕໍ່ເນາະພໍ່ແມ່ພີ່ນ້ອງ. ເປັນຄຳທີ່ບອກໄດ້ເລີຍວ່າຊາບຊຶ້ງໃຈແຮງເນາະ ເມື່ອຄຸນຄູຝັ່ງລາວເອົາລູກສາວໄປປົວຢູ່ກັບຄຸນໝໍຝັ່ງໄທ ມີເງິນຕິດໂຕໄປແຄ່ 4,600 ບາດ ແຕ່ຄຸນຄູຝັ່ງລາວຢ້ານເງິນບໍ່ພໍເນາະພໍ່ແມ່ພີ່ນ້ອງ ຄິດໜັກ ຈົນທຳໃຫ້ຈິດໃຈກະວົນກະວາຍ. ແຕ່ພໍໄດ້ຍິນຄຸນໝໍຝັ່ງໄທພູດແບບນີ້ ບອກໄດ້ເລີຍວ່ານ້ຳຕາຄູລາວແທບໄຫຼເນາະ. ກ່ອນອື່ນນ້ອງເດຍກໍຕ້ອງກາບຂໍອະນຸຍາດທາງເຈົ້າຂອງຊ່ອງເດີ ຊື່ຊ່ອງ ຄູລອຍເນາະ ຊື່ຊ່ອງຄູລອຍ ເປັນພາສາອັງກິດເນາະ ອ່ານບໍ່ອອກເນາະ ທີ່ນ້ອງເດຍຈະນຳຄລິບນີ້ມາຣີແອັກຊັນຕໍ່ເນາະ ເພາະວ່າເຫດຜົນທີ່ຢາກເອົາມາຣີແອັກຊັນແຮງກໍຄື ຕື່ນຕັນໃນຄຸນໝໍຝັ່ງໄທແຮງ ບໍ່ຄິດວ່າຄົນທີ່ບໍ່ເຄີຍຮູ້ຈັກກັນ ແຕ່ຄຸນໝໍຝັ່ງໄທກໍຍັງມີຈິດໃຈດີທີ່ພູດແບບນີ້ອອກມາ. ນ້ອງກິນພ້ອມແລ້ວບໍ່ທີ່ຈະໄປຮັບຊົມເນາະ? ພ້ອມແລ້ວເນາະ. ຢາກເຫັນຄວາມໃຈດີຂອງຄຸນໝໍຝັ່ງໄທແລ້ວບໍ່? ຢາກເຫັນແລ້ວເນາະ ແລ້ວກະຢາກເຫັນ ແລ້ວກະຢາກໄປເບິ່ງດ້ວຍຕາຕົວເອງເນາະ. ມາ ຕອນນີ້ໄປຮັບຊົມຄລິບພ້ອມໆກັນເລີຍ. ຍັງຈຳໃນໃຈຈົນວ່າ ໝາຍຄວາມວ່າຈະຈຳຮອດມື້ຕາຍພຸ້ນແຫຼະພີ່ນ້ອງເນາະ. ເຊິ່ງວ່າຄຳຄຳນີ້ນີ້ເນາະພີ່ນ້ອງ ຄຳຄຳນີ້ເຮັດໃຫ້ຄູລອຍນີ້ແບບຄິດໄປແລ້ວກໍແບບນ້ຳຕາມັນຢາກຊິໄຫຼນະພີ່ນ້ອງເນາະ. ຄັນຟັງ ຄັນນ້ອງກິນໄດ້ຟັງແບບນັ້ນ ນ້ອງກິນເຊົາໄຫ້ເລີຍເນາະ. ນ້ອງເດຍໄຫ້ເລີຍໂດດແລ້ວພໍ່ແມ່ພີ່ນ້ອງ. ສະບາຍດີ ແລະ ສະຫວັດດີເດີພີ່ນ້ອງ ກະຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກເຊັ່ນເກົ່າເຊັ່ນເຄີຍເນາະພີ່ນ້ອງ. ຄືມື້ນີ້ຫຼັງຈາກທີ່ວ່າຄູດອຍໄປສອນນັກຮຽນມາເນາະ ຄືເລີກໂຮງຮຽນຕອນແລງພີ່ນ້ອງ ຄືດຽວນີ້ກໍ 3 ໂມງເຄິ່ງ ຫຼືວ່າ 4 ໂມງຫຍັງເນາະ ເພາະວ່າເມື່ອກີ້ຄູດອຍເລີກໂຮງຮຽນລະແມ່ນ 3 ໂມງເຄິ່ງ ດຽວນີ້ໜ້າຈະຮອດຢູ່ 4 ໂມງຫຍັງເນາະ. ແລ້ວກໍມື້ນີ້ຫຼັງຈາກທີ່ວ່າເລີກໂຮງຮຽນມາ ແລ້ວກໍຄູດອຍຢາກມາແບບວ່າເລົ່າປະສົບການເນາະ ແລ້ວກໍມີເລື່ອງລາວທີ່ວ່າຢາກຈະເລົ່າໃຫ້ບັນດາພໍ່ແມ່ພີ່ນ້ອງໄດ້ຟັງນຳກັນເນາະ ຄືເປັນເລື່ອງລາວທີ່ວ່າກ່ຽວກັບໝໍໄທເນາະພີ່ນ້ອງເນາະ. ຄືຊ່ວງແລ້ວເນາະ ຄືຄູດອຍຈະເວົ້າຕັ້ງແຕ່ເລີ່ມຕົ້ນພຸ້ນເນາະ ຄືຕ້ອງຍ້ອນໄປຕັ້ງແຕ່ເດືອນ 11 ພຸ້ນເນາະ ຄືເດືອນ 11 ຕົ້ນເດືອນ 11 ປະມານວັນທີ 9 ຫຼືວ່າວັນທີ 10 ນີ້ແຫຼະເນາະ. ຄືຊ່ວງນັ້ນລະແມ່ນລູກອຸ້ງອິງເນາະ ຄືລູກຂອງຄູດອຍເນາະ ລູກອຸ້ງອິງບໍ່ສະບາຍໄດ້ຢູ່ຫຼາຍມື້ເຕີບພີ່ນ້ອງເນາະ. ຄືໄປໂຮງໝໍຢູ່ລາວນີ້ກໍສອງສາມເທື່ອກໍບໍ່ດີ ແລ້ວກໍອາການກໍແຮງໜັກໄປຕິກໆຫັ້ນນະເນາະ. ແລ້ວກໍມີໝູ່ຂອງຄູດອຍເນາະ ບໍ່ແມ່ນໝູ່ແຫຼະ ຄືອ້າຍເອື້ອຍຮັກເຂົານັ້ນແຫຼະ ທີ່ວ່າເປັນອາຈານສອນນຳກັນຢູ່ນີ້ເນາະ ແລ້ວກໍອ້າຍຮັກເຂົາ ເອື້ອຍຮັກເຂົາແດ່ ແລ້ວເຂົາກໍແນະນຳວ່າໃຫ້ເອົາອຸ້ງອິງຫັ້ນໄປກວດຢູ່ໂຮງໝໍໄທເນາະ. ເພິ່ນບອກວ່າແນະນຳໄປກວດຢູ່ໂຮງໝໍໄທ ບອກນຳຄູດອຍ ແລ້ວກໍຄູດອຍກໍບໍ່ເຄີຍໄປໂຮງໝໍໄທຈັກເທື່ອພີ່ນ້ອງເນາະ. ແລ້ວກໍອີກຂ້າມໄປແນວໃດ ຄູດອຍກໍຍັງບໍ່ທັນຮູ້ວ່າການຂ້າມໄປຝັ່ງໄທນີ້ຕ້ອງເຮັດແມ່ນຫຍັງແດ່ ຕ້ອງກຽມແມ່ນຫຍັງແດ່ເນາະ. ແລ້ວມັນເປັນບັນຫາທີ່ວ່າຫຍຸ້ງຍາກໃນການທີ່ວ່າຈະພາລູກອຸ້ງອິງຫັ້ນໄປຫາໝໍຢູ່ຝັ່ງໄທເນາະ ຄືຢູ່ທ່າຂ້າມຢູ່ພີ້ລະແມ່ນຂ້າມຢູ່ເມືອງຫ້ວຍຊາຍ ແຂວງບໍ່ແກ້ວ ແລ້ວກໍຟາກນັ້ນຈະເປັນຂ້າມໄປແມ່ນອຳເພີຊຽງຂອງ ຈັງຫວັດຊຽງລາຍເນາະພີ່ນ້ອງເນາະ. ແລ້ວກໍຄູອາຈານເຂົາແນະນຳຄູດອຍວ່າໃຫ້ຄູດອຍເອົາລູກຫັ້ນໄປກວດຢູ່ໄທ ກໍເນື່ອງຈາກທີ່ວ່າຄູດອຍຫັ້ນບໍ່ເຄີຍໄປ ແລ້ວກໍຄູດອຍໄດ້ຂໍໃຫ້ເອື້ອຍຮັກຂອງຄູດອຍໄປສົ່ງເນາະ. ຄືເອື້ອຍຮັກຂອງຄູດອຍນີ້ແມ່ນມີປະສົບການທີ່ວ່າໄດ້ໄປຫຼາຍເທື່ອແລ້ວເນາະ ເພາະວ່າເຄີຍ ລາວມີພີ່ນ້ອງຢູ່ໄທຫັ້ນແດ່ ແລ້ວກໍໄດ້ໄປຫາພີ່ນ້ອງ ແລ້ວກໍລາວກໍມີລູກມາກ່ອນແດ່ ແລ້ວກໍເຄີຍເອົາລູກຫັ້ນໄປກວດຢູ່ໂຮງໝໍໄທຫັ້ນແດ່ເນາະ. ແລ້ວຄູດອຍກໍໄດ້ໄປຂໍເອື້ອຍເພິ່ນ ແລ້ວກໍໃຫ້ເອື້ອຍເພິ່ນໄປສົ່ງຄູດອຍກັບເມຍຂອງຄູດອຍເນາະ ເພາະວ່າຄູດອຍກໍບໍ່ເຄີຍໄປ ແລ້ວກໍເມຍຂອງຄູດອຍກໍບໍ່ເຄີຍໄປ ທັງສອງຄົນເນາະ ໄດ້ຂໍເອື້ອຍຮັກໄປສົ່ງເນາະ. ແລ້ວຮອດມື້ວັນທີ 10 ນີ້ແຫຼະເນາະ ຄືວັນທີ 10 ເດືອນ 11 ນີ້ແຫຼະ ແລ້ວກໍຖືກມື້ວັນເສົາເນາະ ແລ້ວກໍເອື້ອຍຮັກໄດ້ໄປສົ່ງຄູດອຍກັບເມຍເນາະ ກັບລູກ ໄປໂຮງໝໍທາງຝັ່ງໄທເນາະ. ແລ້ວກໍ ໂຮງໝໍ ໄທ ພໍ່ແມ່ພີ່ນ້ອງ. ແບບອີ່ວ່າຈັ່ງໃດເນາະ ຄືຊ່ວງ ແມ່ນຊ່ວງນັ້ນແລ້ວກໍເນາະ ເພາະວ່າຖ້າໄດ້ໄປອັນໂຮງໝໍໄທແລ້ວກໍມັນຕ້ອງໄດ້ໃຊ້ເງິນບາດເນາະພີ່ນ້ອງເນາະ ແລ້ວກໍເງິນກີບມັນກໍໃຊ້ບໍ່ໄດ້ຫັ້ນເນາະ ແລ້ວບັດນີ້ຄູດອຍກັງວົນເນາະວ່າບໍ່ມີເງິນບາດຫັ້ນ ແລ້ວບັດນີ້ຄູດອຍກໍໄດ້ໄປເອົານຳອີ່ແມ່ພຸ້ນເນາະ ຄືຢູ່ບ້ານພຸ້ນແຫຼະ ໄປເອົານຳແມ່ຫັ້ນ ຖືກຢູ່ 4000 ປາຍ 4600 ເນາະ ຄູດອຍມີແຕ່ 4600 ແລ້ວກໍຄູດອຍກໍຖາມເອື້ອຍວ່າ ຄ່າໂຮງໝໍ ຫຼືວ່າຄ່າພະຍາບານຫັ້ນນະ ວ່າຖ້າໄປໄທມັນຊິແພງບໍ່ນະເນາະ ແລ້ວກໍເອື້ອຍຮັກກໍຕອບວ່າ ປະມານ 4000 ກໍໜ້າຈະພໍແລ້ວ. ຄູດອຍກໍແບບວ່າຢ້ານແດ່ນະ ຢ້ານແບບວ່າເງິນມັນບໍ່ພໍ ເພາະວ່າໝົດເນື້ອໝົດຕົວກໍໄປເອົານຳເຂົາມາກໍມີແຕ່ 4000 4600 ເນາະ 4600 ບາດເນາະ ແລ້ວກໍເຮັດໃຫ້ຄູດອຍນັ້ນແບບຄ່ອນຂ້າງກັງວົນກ່ຽວກັບເລື່ອງເງິນທີ່ວ່າຈະໄປ ທີ່ວ່າຈະເອົາລູກອຸ້ງອິງຫັ້ນໄປຮັກສາຢູ່ຝັ່ງໄທເນາະ. ແລ້ວກໍເອື້ອຍຮັກບອກວ່າ ບໍ່ເປັນຫຍັງ ບໍ່ເປັນຫຍັງເນາະ ເອື້ອຍຮັກວ່າຕໍ່ແຮງປະມານ 4000 ນີ້ກໍໜ້າຈະພໍຢູ່ ເພາະວ່າຄູດອຍໄປແລ້ວກໍຢາກໄປກວດ ໄປກວດລູກແດ່ ແລ້ວກໍໄປກວດເມຍແດ່ຫັ້ນນະເນາະ ເພາະວ່າເມຍຊ່ວງນັ້ນກໍບໍ່ສະບາຍແດ່ ເມຍຊ່ວງນັ້ນກໍຜິດເດືອນເນາະ ຜິດເດືອນແລ້ວກໍຈ່ອຍ ແລ້ວກໍລູກກໍບໍ່ສະບາຍທັງສອງຄົນເນາະ. ແລ້ວກໍລູກນີ້ກໍໄປກວດຢູ່ລາວນີ້ກໍສອງສາມເທື່ອມັນບໍ່ດີເນາະ ກໍເລີຍຕັດສິນໃຈ ມີສ່ຳນັ້ນກໍໄປສ່ຳນັ້ນຊະເນາະ. ພວກເຮົາກໍຕັດສິນໃຈວ່າມີ 4000 ເອື້ອຍຮັກວ່າພໍຕໍ່ແຮງ ໄປກໍໄປເນາະ. ແລ້ວກໍນັບຕັ້ງແຕ່ໄປພີ້ແຫຼະ ໄປພີ້ແລ້ວກໍຈະຂີ່ລົດໂດຍສານສອງຄົນ ມີເອື້ອຍຮັກຂອງຄູດອຍກັບເມຍຂອງຄູດອຍເນາະ ເພາະວ່າທາງມັນລຳບາກເນາະ ດັ່ງຄືຢູ່ໃນຄລິບເທື່ອແລ້ວຫັ້ນແຫຼະ ທີ່ວ່າບັນທຶກການເດີນທາງຫັ້ນແຫຼະ. ຖ້າຫາກວ່າຜູ້ໃດໄດ້ຕິດຕາມຄູດອຍກໍຫາກຈະເຫັນເນາະ ທາງລຳບາກ ເປັນທາງດິນແດງ ແລ້ວມີຂີ້ຝຸ່ນຫຼາຍ. ຖ້າຄູດອຍເອົາລູກເອົາເມຍຂີ່ນຳຄູດອຍ ແລ້ວກໍການໄປ ແລ້ວກໍຈະເຮັດໃຫ້ລູກນັ້ນແຮງເປັນຫວັດເປັນໄອເນາະ. ແລ້ວກໍຄູດອຍກໍບອກວ່າໃຫ້ເອື້ອຍຮັກກັບອັນເມຍຂອງຄູດອຍຂີ່ລົດໂດຍສານເນາະ ຄືຂີ່ລົດຄິວຫັ້ນເນາະ ເປັນລົດອັນ ຖ້າແມ່ນໄທເຂົາຈະວ່າແມ່ນລົດສອງແຖວນະພີ່ນ້ອງເນາະ. ແລ້ວກໍລຸກແຕ່ເຊົ້າ ແລ້ວກໍເອື້ອຍຮັກກັບອັນເມຍຂອງຄູດອຍກັບລູກ ແລ້ວກໍຂີ່ລົດສອງແຖວຫັ້ນແຫຼະ ໄປທາງໜ້າ ແລ້ວຄູດອຍກໍເອົາລົດຈັກໄປຕາມຫຼັງ ເພາະວ່າຢາກຈະປະຢັດຄ່າໃຊ້ຈ່າຍ ຢ້ານເງິນຫັ້ນບໍ່ພໍເນາະ. ແລ້ວກໍໄປຮອດຫ້ວຍຊາຍພຸ້ນ ແລ້ວກໍແມ່ນບັດແມ່ນໃບແມ່ນຫຍັງ ແລ້ວກໍແມ່ນເອື້ອຍຮັກເປັນຄົນຈັດການໝົດເນາະ ເພາະວ່າຄູດອຍບໍ່ຮູ້ເດ້ເນາະ ຄູດອຍກໍບໍ່ຮູ້ ເມຍກໍບໍ່ຮູ້ ແລ້ວກໍເອື້ອຍຮັກຫັ້ນແຫຼະເປັນຄົນຈັດການໝົດທຸກສິ່ງທຸກຢ່າງ ແລ້ວກໍຈົນວ່າຂ້າມໄປຮອດຝັ່ງໄທພຸ້ນແຫຼະ ຈົນວ່າໄປຮອດຄລີນິກເນາະ ເປັນຄລີນິກຮັກເດັກເນາະ ຊື່ວ່າຄລີນິກຮັກເດັກເນາະ. ແລ້ວກໍບັດນີ້ໄປຮອດມືປຸບ ມືໝໍປຸບເນາະ ບັດນີ້ໝໍກວດນີ້ ບັດນີ້ໝໍກວດແລ້ວໝໍວ່າ ປ້າເນາະ ຄືວ່າຢູ່ນຳລູກເປັນແນວໃດ ຄືວ່າໃຫ້ລູກຫັ້ນເຈັບໜັກປານນີ້ຫັ້ນນະ ແລ້ວກໍລູກຫັ້ນມີອາກາດປອດບວມພີ່ນ້ອງເນາະ. ໝໍໄທ ໝໍຫັ້ນບອກວ່າລູກຫັ້ນມີອາກາດເປັນປອດບວມເນາະ ແລ້ວກໍເປັນຄ່ອນຂ້າງຢາກໜັກແລ້ວເນາະ ແລ້ວກໍໝໍເຂົາກໍສັກຢາໃສ່ ລູກກໍໄຫ້ເນາະ ແລ້ວກໍເມຍຫັ້ນຈະບໍ່ເຂົ້າໄປເນາະ ເພາະວ່າຈະເຂົ້າໄປມີແຕ່ເອື້ອຍຮັກຫັ້ນ ເພາະວ່າເມຍຫັ້ນບໍ່ຄ່ອຍຮູ້ພາສາໄທເດ້ເນາະ ຄືຖ້າໄທເຂົາແບບວ່າໝໍເວົ້າຫຍັງ ແລ້ວກໍເມຍຫັ້ນບໍ່ຢາກເຂົ້າໃຈເນາະ ແລ້ວກໍເອື້ອຍຮັກຫັ້ນຄ່ອນຂ້າງເຂົ້າໃຈ ແລ້ວກໍເອື້ອຍຮັກຫັ້ນກໍເອົາລູກເຂົ້າໄປກວດເນາະ. ແລ້ວກໍບັດນີ້ກວດແລ້ວກໍໝໍຫັ້ນວ່າ ປ້າ ຄືວ່າລູກຄືວ່າເຈັບໜັກແທ້ຈຶ່ງເອົາມານະ ແຕ່ວ່າຄວາມຈິງລະແມ່ນຄູດອຍປົວຢູ່ຝັ່ງລາວພີ້ແລ້ວເນາະ ແລ້ວມັນບໍ່ດີ ແລ້ວກໍມັນຄ່ອນຂ້າງເປັນຫຼາຍ ແລ້ວຈຶ່ງໄປຫາເຂົາເນາະ. ແລ້ວບັດນີ້ເຂົາສັກຢາໃສ່ ແລ້ວກໍເຂົາວາງຢາໃຫ້ເນາະ ມີອາໄລທຳໄມພີ່ນ້ອງ ບັກຫຼາຍໆຢາຕົວນັ້ນນະເນາະ. ແລ້ວບັດນີ້ ມັນຄ່ອນຂ້າງໄດ້ຢາຫຼາຍເນາະ ແລ້ວກໍສັກຢາແດ່ ແລ້ວກໍມັນໄດ້ທັງອັນຫຸ້ມດັງຫັ້ນແດ່ເນາະ ພີ່ນ້ອງເນາະ. ດຽວຄູດອຍຈະເອົາໃຫ້ພີ່ນ້ອງໄດ້ເບິ່ງເນາະ. ນີ້ເນາະ ຄືໄດ້ຢາຫຼາຍພີ່ນ້ອງ ນີ້ຄືຊາຕົວນີ້ລະແມ່ນເກືອບເຕັມພີ່ນ້ອງເນາະ ຢາທີ່ວ່າລູກອຸ້ງອິງໄດ້ເນາະ ເພາະວ່າໝໍວ່າເປັນຫຼາຍແລ້ວ ແລ້ວກໍຄ່ອນຂ້າງໄດ້ຢາຫຼາຍເນາະ ເພາະວ່າສັກໄດ້ໃຫ້ຢາໄດ້ເນາະ ນີ້ ແລ້ວກໍມີຕົວນີ້ໄດ້ເນາະພີ່ນ້ອງເນາະ ນີ້ ຄືຕົວນີ້ຈະເປັນອັນຫຸ້ມດັງ ເພາະວ່າເປັນປອດບວມ ແລ້ວກໍຫາຍໃຈກໍແບບຂີ້ມູກ ແບບວ່າຫາຍໃຈບໍ່ສະດວກນະ ຫາຍໃຈຝືດນະ ນີ້ ໝໍເພິ່ນກໍເອົາຕົວນີ້ມາໃຫ້ແດ່ເນາະ. ຕົວນີ້ແມ່ນອັນທີ່ວ່າໂຮມດັງ ເພື່ອທີ່ວ່າຈະເຮັດໃຫ້ອັນຫາຍໃຈສະດວກຫັ້ນນະເນາະ. ຢາມີບັກຫຼາຍພີ່ນ້ອງນີ້ ເຕັມຖົງຢູ່ນີ້ແຫຼະນີ້ ເປັນກອງເປັນກອງ. ຄູດອຍກໍເອົາຖິ້ມ ເອົາຖິ້ມເລີຍເນາະ. ນີ້ຄືເຈົ້ານີ້ນີ້ໄດ້ຢູ່ປະມານ 10 ປາຍອັນນີ້ແຫຼະນີ້. ຕົວນີ້ເປັນນ້ຳເກືອທີ່ວ່າໂຮມບັກຫຼາຍເນາະ ແຕ່ວ່າບາງອັນມັນໝົດແລ້ວ ຄູດອຍກໍຖິ້ມແດ່ເນາະພີ່ນ້ອງເນາະ ເພາະວ່າມັນກໍຄ່ອນຂ້າງດົນແລ້ວເນາະ. ແລ້ວບັດນີ້ເມື່ອໄດ້ຢາຫຼາຍບັດນີ້ ເຮັດໃຫ້ຄູດອຍກັງວົນ ກັງວົນຍ້ອນຫຍັງເນາະ? ກໍກັງວົນຍ້ອນວ່າຢ້ານຄ່າໃຊ້ຈ່າຍມັນຈະບໍ່ພໍ ເພາະວ່າຕອນນັ້ນຄູດອຍເອົາເງິນໄປມີແຕ່ 4600 ພີ່ນ້ອງ ແລ້ວຢ້ານຄ່າຢາມັນບໍ່ພໍເນາະ ແລ້ວກໍຍັງຕ້ອງກວດເມຍອີກເນາະ. ແລ້ວບັດນີ້ຄູດອຍກັງວົນພີ່ນ້ອງເນາະ ແບບວ່າເຮັດແບບສີໜ້າແບບກະວົນກະວາຍນະ ຢ້ານເງິນບໍ່ພໍນະ. ຖ້າສົມມຸດວ່າຖ້າເງິນບໍ່ພໍແລ້ວກໍຢ້ານອັນໝໍຫັ້ນຈະວ່າໃຫ້ເນາະ ຢ້ານໝໍຄົນໄທຫັ້ນຈະດ່າ ຈະເວົ້າຈັ່ງນີ້ຈັ່ງນັ້ນວ່າ ຖ້າບໍ່ມີເງິນແລ້ວກໍບໍ່ຕ້ອງມາໂຮງໝໍຈັ່ງນີ້ຈັ່ງນັ້ນຫັ້ນນະ. ແຕ່ວ່າໂຕນັ້ນລະແມ່ນຄູດອຍຄິດໄປເອງພີ່ນ້ອງເນາະ. ສິ່ງທີ່ວ່າຄູດອຍຄິດກັບສິ່ງທີ່ວ່າເປັນຈິງລະມັນຕ່າງກັນ ແບບໜ້າມືເປັນຫຼັງມືແລ້ວເນາະພີ່ນ້ອງເນາະ. ຄືໝໍໄທໜ້າຈະຮູ້ເນາະ ໜ້າຈະຮູ້ ແບບວ່າເຂົາເຫັນອັນ ແບບວ່າເຂົາເຫັນສີໜ້າຂອງຄູດອຍນັ້ນ ແບບວ່າສີໜ້າມັນບໍ່ດີເນາະ ແບບວ່າເປັນກະວົນກະວາຍເນາະ. ແລ້ວໝໍໄທເຂົາເລີຍຖາມວ່າ ຄຸນພໍ່ ຄຸນພໍ່ເປັນຫ່ວງເລື່ອງອະໄລ ແບບນີ້ນະ. ແລ້ວກໍເອື້ອຍຮັກອັນຕອບວ່າ ໜ້າຈະຢ້ານອັນເງິນຫັ້ນບໍ່ພໍເນາະ. ແລ້ວສິ່ງທີ່ວ່າຄູດອຍແບບວ່າຍັງຈຳໃນໃຈຈົນວ່າ ໝາຍຄວາມວ່າຈະຈຳຮອດມື້ຕາຍພຸ້ນແຫຼະພີ່ນ້ອງເນາະ. ຄືສິ່ງທີ່ວ່າໝໍໄທເວົ້ານຳຄູດອຍວ່າ ຄຸນພໍ່ ຄຸນພໍ່ໄມ່ຕ້ອງຫ່ວງນະ ໝໍໄທວ່າ ຄຸນພໍ່ໄມ່ຕ້ອງຫ່ວງນະ ຖ້າຕັງຄຸນພໍ່ໄມ່ພໍ ເມື່ອຄຸນພໍ່ກັບໄປເຖິງທີ່ລາວແລ້ວ ຄຸນພໍ່ຄ່ອຍໂອນມາໃຫ້ກໍໄດ້ ໄມ່ຕ້ອງຫ່ວງເລື່ອງນັ້ນເນາະ. ເຊິ່ງວ່າຄຳຄຳນີ້ນີ້ເນາະພີ່ນ້ອງ ຄຳຄຳນີ້ເຮັດໃຫ້ຄູດອຍນີ້ແບບໂລ່ງໃຈ ແລ້ວກໍຮູ້ສຶກດີໃຈ ແລ້ວກໍແບບຄິດໄປແລ້ວກໍແບບນ້ຳຕາມັນຢາກຊິໄຫຼນະພີ່ນ້ອງເນາະ. ທັງໆທີ່ວ່າຄູດອຍນີ້ບໍ່ເຄີຍໄປໄທຈັກເທື່ອ ບໍ່ເຄີຍໄປໂຮງໝໍໄທຈັກເທື່ອ ລະຄູດອຍກໍບໍ່ເປັນຄົນໄທອີກເນາະ. ຄູດອຍເປັນຄົນຕ່າງຊາດ ເປັນຄົນລາວ ແຕ່ວ່າໝໍໄທພີ່ນ້ອງມີນ້ຳໃຈ ຍອມຮັບມີນ້ຳໃຈເນາະ. ເຂົາເວົ້າແນວນັ້ນອອກມາ ບອກວ່າຖ້າເປັນຫ່ວງ ຖ້າຢ້ານເງິນບໍ່ພໍ ແລ້ວກໍບໍ່ຕ້ອງຫ່ວງເລື່ອງນັ້ນ ບອກວ່າຖ້າເງິນບໍ່ພໍກໍມີສ່ຳໃດກໍຈ່າຍໄປສ່ຳນັ້ນ ຈ່າຍໄປສ່ຳນັ້ນ ແລ້ວກໍຫຼັງຈາກນັ້ນກັບໄປຮອດລາວ ແລ້ວເຮົາຊອກມີແລ້ວກໍຄ່ອຍໂອນມາຕາມຫຼັງກໍໄດ້. ແລ້ວເຂົາກໍເອົາເບີໂທ ເອົາເບີໂທ ເອົາແບບເຟສບຸກໃຫ້ ເພື່ອເປັນການຕິດຕໍ່ຫາຫັ້ນນະເນາະ. ປ້າ ພີ່ນ້ອງ ສິ່ງທີ່ວ່າໝໍໄທເວົ້າໂຕນັ້ນລະແມ່ນເຮັດໃຫ້ຄູດອຍນີ້ແບບຊຶ້ງ ແບບຄິດແລ້ວແບບນ້ຳຕາຊິໄຫຼຫັ້ນນະເນາະ. ທັງໆທີ່ວ່າບໍ່ເຄີຍຮູ້ຈັກກັນມາກ່ອນ ແລ້ວກໍຄູດອຍກໍບໍ່ເຄີຍໄປໂຮງໝໍໄທຈັກເທື່ອ ແລ້ວກໍໄປເທື່ອນັ້ນລະແມ່ນເຫັນກັບໂຕເອງ ແລ້ວກໍຮູ້ກັບໂຕເອງວ່າຄົນໄທນີ້ມີນ້ຳໃຈແທ້ໆ ພີ່ນ້ອງ. ໝໍໄທນີ້ມີນ້ຳໃຈແທ້ໆເນາະ ໂດຍສະເພາະຜູ້ທີ່ເປັນໝໍ ຈິດວິນຍານຄົນທີ່ວ່າເປັນໝໍເນາະ ເພາະວ່າຈິດວິນຍານຂອງຄົນທີ່ເປັນໝໍ ຄືຈຸດຫຼັກໆລະແມ່ນການຮັກສາຄົນ. ໂຕນີ້ລະແມ່ນຄູດອຍລະແມ່ນຍົກໂປ້ມືໃຫ້ເລີຍເນາະ. ຄູດອຍບໍ່ເຄີຍເຈີແບບນີ້ຈັກເທື່ອເນາະ ຄືທາງໄປແລ້ວກໍ ຖ້າເງິນບໍ່ພໍແລ້ວກໍບອກວ່າໃຫ້ໂອນມາຕາມຫຼັງເນາະ. ຕັ້ງແຕ່ຄູດອຍເກີດມາ ຄູດອຍໄປໂຮງໝໍນີ້ບໍ່ເຄີຍເຈີຈັ່ງນີ້ຈັກເທື່ອ ຫາເຈີເທື່ອນີ້ເປັນເທື່ອທຳອິດຢູ່ໂຮງໝໍໄທນີ້ແຫຼະ. ປ້າ ຄູດອຍແບບປາກຍັງບໍ່ອອກຫັ້ນນະ ແບບວ່າທັງດີໃຈແດ່ ທັງນ້ຳຕາຊິໄຫຼແດ່ ເພາະວ່າມັນດີໃຈເດ້ ເພາະວ່າສິ່ງທີ່ວ່າຕົນເອງເປັນຫ່ວງທີ່ສຸດ ແລ້ວກໍໝໍເຂົາໄດ້ເວົ້າແນວນັ້ນເນາະ. ຄູດອຍກໍແບບວ່າປາກຍັງບໍ່ອອກເລີຍນະ ຕອນອັນໝໍເວົ້າແນວນັ້ນເນາະ. ແລ້ວກໍເອື້ອຍຮັກກໍຍັງມາເວົ້ານຳຄູ ປ້າ ໂອ້ຍ ພີ່ນ້ອງ ນ້ອງເດຍໄດ້ຍິນຄຳນີ້ຈາກປາກຄຸນຄູຝັ່ງລາວວ່າ ຄຸນໝໍຝັ່ງໄທບອກວ່າກັບເມືອບ້ານຮອດບ້ານຈັ່ງໂອນມາໃຫ້ທີຫຼັງ. ປ້າ ໂອ້ຍ ພີ່ນ້ອງ ບອກໄດ້ເລີຍວ່າຫາຍາກທີ່ສຸດເນາະນ້ອງຈິນ. ແມ່ນ ກວ່າຈະມີຄົນຄົນໜຶ່ງທີ່ເປັນຕ່າງດ້າວ ທັງໆທີ່ບໍ່ເຄີຍຮູ້ຈັກກັນ ແມ່ນ ມາເວົ້າແບບນີ້ ແລ້ວອີກຝ່າຍໜຶ່ງ ດີໃຈຂະໜາດ. ເຂົາເຈົ້າກໍໝັ້ນໃຈເນາະ ໃນຄົນລາວວ່າກັບເມືອຮອດລາວແລ້ວຈຶ່ງໂອນເງິນໃຫ້ເນາະ. ແມ່ນ ບອກໄດ້ເລີຍວ່າຊາບຊຶ້ງໃນຄຸນໝໍໄທທຸກໆຄົນແຮງເນາະ. ເຮັດໃຫ້ນ້ອງເດຍຄືພາກພູມໃຈຂະໜາດເນາະ ພໍ່ແມ່ພີ່ນ້ອງ ແບບທັງໆທີ່ບໍ່ເຄີຍຮູ້ຈັກກັນນະ. ແມ່ນ. ບໍ່ຮູ້ວ່າກັບເມືອແລ້ວ ຖ້າວ່າບາງຄົນນະ ບໍ່ຮູ້ວ່າເຂົາເຈົ້າຊິໂອນເງິນໃຫ້ບໍ່ນະ. ແມ່ນເນາະ. ຄຸນໝໍຝັ່ງໄທເພິ່ນຍັງໃຈດີບອກວ່າກັບເມືອຄ່ອຍໂອນມາໃຫ້. ປ້າ ສິ່ງນີ້ແຫຼະເຖິງທຳໃຫ້ນ້ອງເດຍຢາກເອົາຄລິບນີ້ອອກມາຣີແອັກຊັນແຮງ ພໍ່ແມ່ພີ່ນ້ອງ. FC ມີຄວາມຄິດເຫັນແນວໃດ ສາມາດເມັ້ນບອກນ້ອງເດຍແດ່ເດີ. ຄລິບວິດີໂອນີ້ນ້ອງເດຍກໍຊິຂໍໂຕລາໄປພຽງສ່ຳນີ້ເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງເຂົ້າມາແລ້ວກໍຢ່າລືມກົດໄລ ກົດແຊ ກົດຕິດຕາມ ຫຼືວ່າກົດກະດິ່ງແຈ້ງເຕືອນໃຫ້ຊ່ອງຂອງເຮົາສອງຄົນແດ່ເດີ. ພົບກັນຄລິບໜ້າພໍ່ແມ່ພີ່ນ້ອງ ກາບສະບາຍດີ.